ບ້ານດອກໄມ້ ແລ້ວກະຖ່າຍຮູບໄວ້ເປັນທີ່ລະລຶກໃຫ້ລູກໃຫ້ຫຼານ ອາດຈະເປັນທ່າຢືນ ຫຼື ທ່ານັ່ງກໍໄດ້ ສອງສາມທ່າ. ອັນນີ້ຄືອົງການສະຕຣີລາວ ດາລາກວດເບີດເຮົາຫັ້ນນະ ເພິ່ນກະເຄີຍອຸປະຖຳຄ້ຳຊູເມືອງດາລາກວດເບີດເຮົາຕະຫຼອດມາ ບໍ່ເຄີຍຖິ້ມເຄີຍປະງານນ້ອຍງານໃຫຍ່. ເຖິງວ່າບໍ່ແມ່ນຢູ່ໃນສະມາຄົມເພິ່ນເອງ ເພິ່ນກໍບໍ່ເຄີຍຖິ້ມເຄີຍປະ ເພິ່ນກໍມາຮ່ວມນຳທຸກຄັ້ງ ບໍ່ເຄີຍຂາດ ເນາະ. ບໍ່ ທ່ານັ່ງຈັກທ່າ ທ່ານັ່ງຈັກທ່າ ທ່າຢືນເລີຍ. ໂອເຄ ຊຸດຕໍ່ໄປນີ້ແມ່ນອົງການປະຊາສົງເຄາະ ຜູ້ອາວຸໂສ ພ້ອມດ້ວຍທີມ.